ເຈົ້າລູກໜັງມີເຂົ້າບານເຕະທີເດັດສາມຄູ່ ປະຈຳວັນອັງຄານທີ 12 ເດືອນ 5 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງໃນສຶກຊາອຸດີໂປຣລີກ ເຕະໃນເວລາ 1 ໂມງ 00 ຂອງຄືນນີ້. ການພົບກັນລະຫວ່າງ ອັລນັສເຊີ ຈ່າຝູງມີ 82 ຄະແນນ ຈາກການລົງຫຼິ້ນໄປ 32 ນັດ ຈະເປີດບ້ານຕ້ອນຮັບການມາເຢືອນຂອງ ອັລຮິລາລ ຮອງຈ່າຝູງມີ 77 ຄະແນນ ຈາກການລົງຫຼິ້ນໄປ 31 ນັດ. ເກມນີ້ຖືເປັນເກມທີ່ສຳຄັນຂອງທັງສອງທີມ ເພາະຜົນແພ້ຊະນະອາດຈະຕັດສິນແຊ້ມໄດ້ເລີຍໃນລະດູການນີ້. ອັລນັສເຊີເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງດີ ດ້ວຍການເກັບໄຊຊະນະໄດ້ສີ່ຈາກຫ້າເກມຫຼັງສຸດ. ເກມບຸກຂອງທີມຖືວ່າມີຄວາມໄຫຼລື່ນ ຈາກຄ່າສະເລ່ຍໃນການຍິງປະຕູທີ່ສູງເຖິງ 2.7 ປະຕູຕໍ່ເກມ. ສ່ວນ ອັລຮິລາລ ທີມເຢືອນ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ແຂງແກ່ງບໍ່ແພ້ກັນ ດ້ວຍການເກັບໄຊຊະນະໄດ້ສີ່ນັດຕິດຕໍ່ກັນ. ພວກເຂົາມີຈຸດເດັ່ນໃນການຫຼິ້ນເກມສວນກັບທີ່ຄ່ອນຂ້າງອັນຕະລາຍ. ພາບລວມໃນເກມນີ້ ຈຸດຕັດສິນໜ້າຈະຢູ່ທີ່ຈັງຫວະແດນກາງຂອງທັງສອງທີມ ລວມໄປເຖິງຄວາມສຽບຄົມໃນຈັງຫວະສຸດທ້າຍ. ພາບລວມຍັງຄົງໃຫ້ເຈົ້າບ້ານ ອັລນັສເຊີ ດູດີກວ່າເລັກນ້ອຍ ແລະ ມີໂອກາດຄ່ອນຂ້າງສູງທີ່ຈະບໍ່ແພ້ໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອັລນັສເຊີ ຈະເປີດບ້ານສຽນເອົາຊະນະ ອັລຮິລາລ ໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສອງໃນສຶກລາລີກາສະເປນ ເຕະໃນເວລາ 1 ໂມງ 00 ຂອງຄືນນີ້. ການພົບກັນລະຫວ່າງ ເຣອັລ ເບຕິສ ອັນດັບ 5 ມີ 54 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງ ເອສເຊ ອັນດັບ 16 ມີ 39 ຄະແນນ. ເບຕິສເຈົ້າບ້ານ ພວກເຂົາຍັງຄົງລຸ້ນພື້ນທີ່ຢູໂຣບ ມີແຮງຈູງໃຈຄ່ອນຂ້າງສູງໃນເກມນີ້. ເກມເຍົາຂອງທີມໃນລະດູການນີ້ຄ່ອນຂ້າງແຂງແກ່ງ ເປັນທີມທີ່ແພ້ຍາກ. ສ່ວນ ເອສເຊ ທີມເຢືອນ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ເລີ່ມດີຂຶ້ນ, ແຕ່ເກມເຢືອນຂອງທີມຍັງຄົງເປັນບັນຫາ ແລະ ເສຍປະຕູຄ່ອນຂ້າງງ່າຍ. ເກມນີ້ພາບລວມ ເບຕິສ ພວກເຂົາໜ້າຈະເປັນຝ່າຍທີ່ຄອງບານບຸກຫຼາຍກວ່າ, ສ່ວນ ເອສເຊ ໜ້າຈະເນັ້ນຮັບ ແລະ ລໍຈັງຫວະການຫຼິ້ນເກມສວນກັບ. ເກມນີ້ພາບລວມຍັງຄົງໃຫ້ ເຣອັລ ເບຕິສ ເຈົ້າບ້ານດູດີກວ່າ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຣອັລ ເບຕິສ ຈະເປີດບ້ານເອົາຊະນະ ເອສເຊ ໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສາມ ຍັງຢູ່ທີ່ສຶກລາລີກາສະເປນ ເຕະໃນເວລາ 2 ໂມງ 30 ຂອງຄືນນີ້. ການພົບກັນລະຫວ່າງ ໂອຊາຊູນາ ອັນດັບ 10 ມີ 42 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງ ແອດເລຕິໂກ ມາດຣິດ ອັນດັບ 4 ມີ 63 ຄະແນນ. ໂອຊາຊູນາເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງຖືວ່າບໍ່ຄ່ອຍດີເທົ່າໃດ, ເປັນທີມທີ່ແພ້ຄ່ອນຂ້າງຫຼາຍເກມ, ເກມບຸກກໍຟືດ, ຍິງປະຕູຍາກ. ສ່ວນ ແອດ ມາດຣິດ ທີມເຢືອນ ພວກເຂົາຍັງຄົງມີມາດຕະຖານທີມທີ່ດີກວ່າ, ເກມຮັບແໜ້ນ ແລະ ມີເກມສວນກັບທີ່ຄ່ອນຂ້າງອັນຕະລາຍ. ແອດ ມາດຣິດ ພວກເຂົາມີສະຖິຕິທີ່ດີ ເວລາພົບກັບ ໂອຊາຊູນາ ມັກຈະເປັນທີມທີ່ເຮັດໄດ້ດີກວ່າ ແລະ ບໍ່ຄ່ອຍແພ້. ເກມນີ້ພາບລວມ ຖ້າ ແອດເລຕິໂກ ມາດຣິດ ທີມເຢືອນສາມາດຍິງປະຕູຂຶ້ນນຳໄດ້ກ່ອນ, ມີໂອກາດທີ່ຈະຄຸມເກມໄດ້ຍາວໆ. ສ່ວນ ໂອຊາຊູນາ ໜ້າຈະອາໄສເກມໜັກ ແລະ ລູກຕັ້ງເຕະໃນການໂຈມຕີເປັນຫຼັກ. ພາບລວມໃນເກມນີ້ຍັງຄົງໃຫ້ ແອດ ມາດຣິດ ທີມເຢືອນດູດີກວ່າຢ່າງຊັດເຈນ. ເກມມີໂອກາດທີ່ສະກໍຈະບໍ່ສູງ ເພາະສະໄຕການຫຼິ້ນຂອງທີມເຢືອນມັກຈະເນັ້ນຄວາມຮັດກຸມ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແອດເລຕິໂກ ມາດຣິດ ທີມເຢືອນຈະບຸກມາເອົາຊະນະ ໂອຊາຊູນາ ໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້ ຢ່າລືມກົດໄລ້ ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.